ໂອເຄ ມາຕໍ່ບົດທີສອງກັນເນາະບາດນີ້. ສຳລັບບົດນີ້ຈະພາມາເຮັດຮູບຕິດບັດທີ່ວ່າເປັນພື້ນຖານທີ່ສຸດ ໃຊ້ເຄື່ອງມືທີ່ພື້ນຖານທີ່ສຸດ. ໃຜທີ່ວ່າບໍ່ເຄີຍເຮັດ ບໍ່ເຄີຍໃຊ້ Photoshop ມາຈັກເທື່ອກໍສາມາດເຮັດໄປໄດ້ເນາະ ຕົວນີ້ເນາະ. ເຄື່ອງມືທີ່ໃຊ້ກໍຈະເປັນໂຕນີ້ເນາະ Quick Selection ນີ້ ຈະບໍ່ໄດ້ເອົາ Pen Tool ມາຕັດດອກເນາະ ຈະໃຊ້ເຄື່ອງມື Quick Selection ຄືເກົ່າ. ອັນນີ້ຈະເປັນພື້ນຖານທີ່ສຸດຂອງທີ່ສຸດແລ້ວເນາະ. ຜູ້ໃດທີ່ວ່າບໍ່ເຄີຍໃຊ້ Photoshop ຈັກເທື່ອ ມາເບິ່ງໄປເຮັດຕາມໄດ້ເລີຍ ເປະເລີຍ. ສຳລັບໄຟລ໌ທີ່ຈະມາໃຊ້ນີ້ແມ່ນອັບໄວ້ໃຫ້ແລ້ວຢູ່ໃນ description ເນາະ. ເຂົ້າມາໂຫຼດເອົາເລີຍ ກໍຈະມີໄຟລ໌ ມີແຕ່ຕົວແບບ. ເອົາ ໂອເຄ ຕໍ່ກັນ ມີແຊັດເຂົ້າມາທີນີ້. ສຳລັບໄຟລ໌ທີ່ຈະໃຊ້ກໍມີແຕ່ຕົວດຽວນີ້ແຫຼະເນາະ. ເປັນໂມເດວເຮົາ ໂມເດວອັນໜຶ່ງ ກໍອັບໄວ້ໃຫ້ຢູ່ໃນ Google Drive ແລ້ວ. ອັນນີ້ຈະເປັນພື້ນຖານທີ່ສຸດ ເບສິກທີ່ສຸດເນາະ ຕາມທີ່ວ່າໄປ. ເບື້ອງຕົ້ນແມ່ນໃຫ້ເປີດຮູບຂອງເຮົານີ້ຂຶ້ນມາຢູ່ໃນ Photoshop ເລີຍເນາະ ບໍ່ຕ້ອງລາກເຂົ້າໄປ. ອັນນີ້ບໍ່ຕ້ອງລາກເຂົ້າໄປເນາະ ໃຫ້ເປີດແຍກຂຶ້ນມາເລີຍ. ຄລິກໃສ່ຮູບເຮົາກໍ Open ໄປ. ໂອເຄ ຫຼັງຈາກໄດ້ຮູບເຮົາມາແລ້ວ ກໍຄລິກໃສ່ເຄື່ອງມື Quick Selection ນີ້ເນາະ ເລືອກໂຕກາງ ໂຕທີສອງ ກະທາຕາມແບບເຮົາ Object ເຮົາ ຂວາທາມາຕາມຮູຕາມຫຍັງ ທາລົງມາ. ຈະງ່າຍຢູ່ເນາະ ເຄື່ອງມືຕົວນີ້ນະ ຖ້າຫາກວ່າອັນໂມເດວເຮົານີ້ມີພື້ນຫຼັງທີ່ວ່າມັນນັ້ນນະ. ຕົວນີ້ຫັ້ນເຮົາຊິລຶບຕາມຫຼັງເນາະ ບໍ່ຕ້ອງຫ່ວງຕົວນີ້. ຖ້າເຮົາມີພື້ນຫຼັງອັນສີໂທນໆດຽວກັນນີ້ນະ ທີ່ວ່າໃຫ້ມັນຕັດອອກຈາກແບັກກຣາວໄດ້ດີນະ ທາໄປໜ້ອຍດຽວ ເຄື່ອງມືອັນນີ້ມັນກໍຈະນັ້ນແຫຼະ. ແຕ່ວ່າຖາມວ່າເລື່ອງຄວາມນຽນບໍ່ນີ້ ບໍ່ເນາະ ເຄື່ອງມືຕົວນີ້ມັນຈະບໍ່ນຽນ. ເຄື່ອງມືຕົວນີ້ພວກການຕັດພື້ນຜິວອັນ Object ອີ່ຫຍັງນີ້ມັນບໍ່ນຽນ ແຕ່ເປັນເຄື່ອງມືທີ່ໃຊ້ໄດ້ດີ ໃຊ້ໄດ້ດີລະດັບໜຶ່ງ ໃນລະດັບທີ່ເປັນເບສິກເນາະ. ຖ້າຊິເຮັດວຽກໃຫ້ມັນດີແທ້ນີ້ກະໃຊ້ Pen Tool ຫັ້ນລະ. ໂອເຄ ຫຼັງຈາກເຮົາມາ Quick Select ນີ້ແຫຼະ ບໍ່ຕ້ອງເອົາໝົດກໍໄດ້ເນາະ. ທີ່ຈິງຫັ້ນເອົາຫວ່າງແອວຂຶ້ນມານີ້ກໍໂອເຄແລ້ວແຫຼະ ເພາະວ່າເຮົາບໍ່ໄດ້ເອົາຕົວແບບໝົດຢູ່ແລ້ວ. ຫຼັງຈາກເຮົາ select ໄດ້ແບບນີ້ແລ້ວ ໃຫ້ເຂົ້າມາ Select and Mask ນີ້ເນາະ ຄລິກເຂົ້າມາ. ໂອເຄ ມາເລືອກເຄື່ອງມືຊູມຢູ່ນີ້ເນາະ ຮູບນີ້ ຄລິກເຂົ້າມາ ຊຶບ ຊູມຈັກເລັກນ້ອຍ. ມາເລືອກເຄື່ອງມືຕົວທີສອງເນາະ ເລືອກເຄື່ອງມືຕົວທີສອງ ແລ້ວກະຖ້າມັນນ້ອຍໃຫຍ່ສ່ຳໃດກະປັບບໍ່ແບໂລລິງເນາະ ໃຫ້ມັນໃຫຍ່ປະມານນີ້. ກະຄລິກລາກແຖວຂອບເສັ້ນຜົມເນາະ. ເຮົາເຮັດອັນນີ້ເພື່ອຫຍັງ? ເພາະວ່າເພື່ອທີ່ຈະໃຫ້ມັນຕັດເສັ້ນຜົມຂອງເຮົານີ້ນະ ອອກໄປໄດ້ນຽນຂຶ້ນ. ເພາະວ່າເວລາໃຊ້ເຄື່ອງມື Quick Selection ຕັດ ຫຼືເຄື່ອງມືອີ່ຫຍັງກໍແລ້ວແຕ່ ເວລາຕັດເສັ້ນຜົມນີ້ມັນຈະມີບັນຫາເນາະ. ເພາະສະນັ້ນມັນຈະມີເຄື່ອງມືທີ່ວ່າສາມາດແກ້ເລື່ອງ Retouch ເສັ້ນຜົມໂດຍສະເພາະເນາະ ກໍຄືໂຕນີ້ແຫຼະ Select and Mask ນີ້ແຫຼະ. ກໍມາທາຂອບເສັ້ນຜົມເນາະ ບໍ່ຕ້ອງທາເຂົ້າອີ່ຫຍັງຫຼາຍ ໃຫ້ທາຂອບເສັ້ນຜົມເນາະ ທາຕາມຂອບເສັ້ນຜົມ ກະທາຕາມຂອບຂອງເສັ້ນຜົມໄປ. ໂອເຄ ໂດຍລວມກໍໜ້າຈະປະມານນີ້ແຫຼະ ບໍ່ຕ້ອງທາເຂົ້າອີ່ຫຍັງຫຼາຍປານໃດດອກ. ກະທາອ້ອມໄປແລ້ວກະມາກົດໂອເຄເນາະ ກົດໂອເຄມາກໍໄດ້ປະມານນີ້. ກະຄລິກຂວາ Layer Cut ເນາະ ຕັດ Object ອອກຈາກແບັກກຣາວ ກະປິດແບັກກຣາວເບິ່ງ. ໂອເຄ ໃຫ້ມາ New Layer ຂຶ້ນມາເນາະ ນີ້ ຢູ່ລຸ່ມນີ້ນະ ແຕ່ວ່າອັນນີ້ມັນມີກາໄມ້ບັງຢູ່ ຢູ່ນີ້ແຫຼະ ມັນຈະມີກາ New ຢູ່ນີ້ ກົດບາດໜຶ່ງ ມັນຈະມີ Layer ຂຶ້ນມາ. ໃຫ້ມາເລືອກຄຸສີຢູ່ນີ້ເນາະ ຖອກສີຟ້າຖົມເບິ່ງ. ອັນນີ້ແລ້ວແຕ່ເນາະ ຜູ້ໃດຢາກໄດ້ພື້ນຂາວ ພື້ນຟ້າ ແລ້ວແຕ່. ມາເລືອກນີ້ເນາະ ຄລິກໃສ່ສີນີ້ ຖ້າບາງຄົນອາດຈະເປັນສີດຳ ຫຼື ສີຂາວອີ່ຫຍັງຢູ່ ກໍໃຫ້ມາຄລິກເປັນ Light Shade ສີຟ້າໆເນາະ. ກະຖອກລົງມາ ຖອກໃສ່ Layer ທີ່ເຮົາ New ກີ້ນີ້ ຈະໄດ້ Layer ມາແບບນີ້. ສັງເກດເບິ່ງກະ ກໍຖືວ່າພໍໂອເຄໃນລະດັບໜຶ່ງ ເຮົາບໍ່ໄດ້ເກັບລາຍລະອຽດອີ່ຫຍັງຄົບຖ້ວນອີ່ຫຍັງຂະໜາດນັ້ນດອກ ອັນນີ້ນະ. ເລື່ອງໜ້າຕານີ້ກະ ມັນແບບເຂົານຽນຢູ່ແລ້ວເນາະ ເຮົາບໍ່ຕ້ອງມາເກັບຊ້ຳ. ແລ້ວຄລິບໜ້າຈັ່ງຄ່ອຍວ່າກັນ ເລື່ອງເກັບລາຍລະອຽດອີ່ຫຍັງຕ່າງໆ ໃຊ້ເປັນທູນ ໃຊ້ອີ່ຫຍັງ. ແຕ່ຄລິບນີ້ຈະເປັນເບສິກທີ່ສຸດ. ເຮົາມາຄລິກໃສ່ເລເຢີໂຕໂມເດວເຮົາເນາະ ເຮົາຈະມາທັບໂຕນີ້ ເອົາແຂນທາງເບື້ອງຊ້າຍນີ້ມາກັອບປີ້ມາໃສ່ເນາະ ເພາະວ່າເບື້ອງຂວາມັນອັນນັ້ນ ມັນບໍ່ຄ່ອຍດີປານໃດ. ກັບມາຄລິກຄຸມເນາະ ເລືອກເຄື່ອງມືນີ້ ທຳອິດເລີຍ ອັນນະ ຣີແທງກູລາ ມາຄວິດ ອັນນີ້ ຄລິກຄຸມລະຫວ່າງປະມານນີ້. ຄລິກເລເຢີ ວຽກກັອບປີ້ເນາະ ມັນຈະໄດ້ເລເຢີອັນນີ້ຂຶ້ນມາ ເລເຢີນີ້ຂຶ້ນມາຢູ່ເທິງນີ້. ຄອນໂທຣ T ເບິ່ງ ຄລິກຂວາ ແລ້ວກະເລ ອັນນັ້ນ ຟລິບ ຮອຣິຊອນທັລ ນີ້ມັນຈະໄດ້ປີ້ນມາແລ້ວເນາະ. ປີ້ນມາເຮົາຈະມາໃສ່ທາງນີ້ ປີ້ນມາເຮົາຈະມາໃສ່ທາງນີ້. ໃຫ້ກະເບິ່ງເນາະ ກະເບິ່ງໃຫ້ມັນບາລານກັນຫັ້ນນະ ທັງສອງຟາກ ໃຫ້ມັນບາລານກັນສອງຂ້າງ. ເຮັດຂ້າງໜຶ່ງບ່າໃຫຍ່ ບ່າຍາວ ຂ້າງໜຶ່ງບ່າສັ້ນ ມັນກະບໍ່ແມ່ນລະເນາະ. ກະໃຫ້ມັນບາລານດ້ວຍສາຍຕາເຮົາຫັ້ນແຫຼະ. ໄດ້ສ່ຳໃດສ່ຳໜຶ່ງແລ້ວກະມາເລືອກເຄື່ອງມືອີເຣເຊີທູນນີ້ເນາະ ເຄື່ອງມືອີເຣເຊີທູນ ຫຍັບເຂົ້າແບບລໍລິງໃຫ້ມັນໜ້ອຍໃຫຍ່. ມາເລືອກເຄື່ອງມືຢູ່ເທິງເນາະ ເຄື່ອງມືທີ່ເຮົາກັອບມາກີ້ນີ້ຫັ້ນນະ ລຶບເນາະ ຄ່ອຍໆລຶບ ລຶບເທື່ອລະໜ້ອຍ. ລຶບ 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 ລຶບ. ລຶບ ໂອເຄ ລຶບປະມານນີ້ເນາະ. ຫຍັບລົງມາຕື່ມໜ້ອຍ. ໂອເຄ ໃຫ້ມັນຈຸດຕໍ່ກັນ ມັນໂອເຄ. ໂອເຄ ແລະ ມາລຶບໂຕນີ້ເນາະ ໂຕທີ່ເປັນໂຕເກົ່ານີ້ ໃຫ້ມາເລືອກໂມເດວໂຕໃຫຍ່ນີ້ ລຶບສ່ວນເກີນນີ້ອອກ ເພາະວ່າແຂນມັນຢູ່ໃນທ່າທີ່ບໍ່ແມ່ນເນາະ. ກະລຶບເລີຍ ເລືອກເຄື່ອງມືລຶບຄືທີ່ນີ້ນະ ອີເຣເຊີທູນ ລຶບອອກ. ໂອເຄ ອັນທີ່ຈິງໂຕນີ້ມັນຈະບໍ່ຄ່ອຍໄດ້ນຽນເນາະ ເພາະວ່າໃນຂອບນີ້ຍັງເຫັນສີຂາວນ້ອຍໆຢູ່ ແຕ່ຢ່າມັນ ເພາະວ່າອັນນີ້ໃຫ້ເຮັດເປັນຊື່ໆເນາະ ເລື່ອງຄວາມນຽນນັ້ນ ບົດອື່ນຈັ່ງວ່າກັນ. ໃຫ້ມາກົດຄອນໂທຣຢູ່ຄີບອດ ແລ້ວກະເລືອກສອງເລເຢີນີ້ເນາະ ໃຫ້ເປັນເທົ່າໆແບບນີ້ ແລ້ວກະກົດຄອນໂທຣ E ກົດຄອນໂທຣ E ເພື່ອໃຫ້ມັນລວມເປັນເລເຢີດຽວກັນ. ມັນຈະເຫັນແປກໆແລ້ວເນາະ ອັນນີ້ເນາະ ເບື້ອງໜຶ່ງແຂນຂາດ ເບື້ອງໜຶ່ງມີແຂນ ແຕ່ຢ່າມັນ ເຮົາບໍ່ສົນໃຈແຂນ ເຮົາຈະເອົາແຕ່ເທິງນີ້ຂຶ້ນ. ຫຼັງຈາກນີ້ເຮົາຕັດອອກເນາະ ຕັດສ່ວນເກີນນີ້ອອກ. ເລືອກເລເຢີ ບໍ່ແມ່ນ ເລືອກເຄື່ອງມືອັນນັ້ນ ຣີແທງກູລາ ມາຄວິດນີ້ເນາະ ຄລິກຄຸມລະຫວ່າງມືນີ້ເນາະ ລະຫວ່າງມືນີ້ ຄລິກຄຸມໂຕໂມເດວເຮົານີ້ ແລ້ວຄລິກຂວາເລເຢີໄວ້ຄັດ ຕັດອອກໄປ. ໂອເຄ ປິດຕາເບິ່ງ ໂຕລຸ່ມນີ້ ໂຕລຸ່ມນີ້ລຶບໄປເລີຍເນາະ ກົດດີລີດໃນຄີບອດເລີຍ. ໃຫ້ຈົ່ງໄວ້ເຫຼືອແຕ່ໂຕນີ້ ດຽວເຮົາຈະເອົາໄປເຮັດຮູບຕິດບັດ ກະຖືວ່າໄດ້ແລ້ວເນາະ ໄດ້ແບບແລ້ວແຫຼະ. ໃຫ້ມານິວໄຟລ໌ເນາະ ບັດນີ້ເຮົາຈະເປັນນິວໄຟລ໌ເປັນ AC. ເປັນຫຍັງເຮົາຕ້ອງໃຊ້ AC ເພາະວ່າແຕ່ລະຮ້ານຢູ່ໃນລາວເຮົານີ້ແມ່ນ ປິ່ນຮູບຕິດບັດນີ້ ລ້ວນແຕ່ປິ່ນໃສ່ AC ທັງນັ້ນເນາະ. ເຮົາກະຕ້ອງເລືອກເປັນ AC ເນາະ ເຂົ້າມາປິ່ນນີ້ ແລ້ວກະຫາຄຳວ່າ AC ກະຕັ້ງຊື່ ກະກົດຄຣີເອດເລີຍເນາະ ຈະໄດ້ເປັນໜ້າ AC ມາເປົ່າໆເນາະ. ເຮົາເຂົ້າມາທີ່ນີ້ເນາະ, ຮູບທີ່ເຮົາຕັດກີ້ນີ້ໃຫ້ດຶງລົງມາເນາະ, ດຶງຊື່ນີ້ລົງມາ, ດຶງລົງມາແບບນີ້. ແລ້ວເຮົາດຶງໂຕແບບຂອງເຮົານີ້ລົງໄປໄວ້ໃນ A4 ເນາະ. ພື້ນຫຼັງຫັ້ນຢ່າມັນເນາະ, ເຮົາບໍ່ໄດ້ໃຊ້ດອກ, ເຮົາເອົາມາເບິ່ງຊື່ໆ. ເຮົາຈະສ້າງຂຶ້ນມາໃໝ່, ກໍປິດຖິ້ມເລີຍເນາະ, ໂຕນີ້ເນາະ, ປິດຖິ້ມເລີຍ. ໄດ້ໂຕແບບມາແລ້ວ. ໃຫ້ມາຄລິກໃສ່ເລເຢີແບັກກຣາວນີ້ ແລະ ນິວເລເຢີຂຶ້ນມາອີກເລເຢີໜຶ່ງ ແລະ ຖອກສີ ເລືອກສີເນາະ, ເລືອກເຄື່ອງມືຄຸສີ ແລ້ວກໍມາເລືອກສີໃຫ້ເປັນສີຟ້າຄືເກົ່ານະ, ເຄື່ອງມືນີ້ ຖອກລົງໄປ ຈະເປັນສີຟ້າ. ຫຼັງຈາກນີ້ໃຫ້ເຮົາມາປັບໂຕນີ້ນີ້ໃຫ້ເປັນຂະໜາດ 3x4 ປັບໂຕສີຟ້ານີ້ນະ. ໃຫ້ຄອນໂທຣ T ເລເຢີສີຟ້ານີ້ ແລ້ວໃຫ້ມາປັບຢູ່ນີ້ເນາະ, ຄວາມກວ້າງຄວາມສູງນີ້ ປັບເປັນເຊັງຕີເນາະ, ເຊັງຕີແມັດເຕີ ສອງອັນນີ້ນະ ໃຫ້ປັບເປັນເຊັງຕີໝົດ. ຫຼັງຈາກນັ້ນເຮົາກະມາຂຽນ 3x4 ທັບໃສ່ ສາມ ອັນນີ້ມັນຈະລິງກັນຢູ່ເນາະ, ລິງກັນນະທີ່ນີ້ນີ້ໝາຍຄວາມວ່າມັນຈະຮັກສາອັດຕາສ່ວນຢູ່. ເວລາເຮົາປັບໂຕນີ້ ອັດຕາສ່ວນຂອງແຕ່ລະອັນນີ້ມັນກໍຈະລົດລົງໄປນຳກັນ. ອັນນີ້ເກັດບໍ່ເນາະ? ຄືໝາຍຄວາມວ່າມັນຮັກສາອັດຕາສັດສ່ວນຫັ້ນນະ. ອັນນີ້ມັນຈະເປັນການຮັກສາສັດສ່ວນຢູ່ເນາະ, ເວລາເຮົາປັບໂຕໜຶ່ງ ມັນກໍຍັງຄົງຮັກສາສັດສ່ວນຂອງຄວາມສູງຄວາມກວ້າງໄວ້ຢູ່. ເພາະສະນັ້ນເຮົາຈະຕ້ອງມາຄລິກໂຕໃຫ້ໂຕລິງນີ້ອອກເນາະ, ບໍ່ໃຫ້ມັນລິງກັນ. ຄລິກນີ້ ກາໂສ້ນີ້ ອັນນີ້ເຮົາກໍປັບເປັນເລກ 4 ໂອເຄ ກົດເອັນເຕີ ມັນຈະໄດ້ຂະໜາດ 3x4 ຮຽບຮ້ອຍແລ້ວເນາະ. ຫຼັງຈາກໄດ້ 3x4 ຮຽບຮ້ອຍແລ້ວນີ້ ເຮົາໃຫ້ມາຄລິກໂຕນີ້ ໂຕລິງນີ້ກັບຄືເກົ່າ ໃຫ້ມັນລິງກັບຄືເກົ່າ. ບາດນີ້ຂະຫຍາຍເນາະ, ຂະຫຍາຍ ສັງເກດວ່າເວລາຂະຫຍາຍນີ້ມັນຈະບໍ່ໃຫ້ມັນເປັນແບບນີ້ເນາະ. ຖ້າເປັນແບບນີ້ນີ້ສະແດງວ່າສັດສ່ວນນີ້ຜິດແລ້ວ. ໃຫ້ຂະຫຍາຍແລະໃຫ້ມັນໄດ້ແບບນີ້. ຂະຫຍາຍໃຫຍ່ ຂະຫຍາຍໃຫຍ່ເພື່ອຫຍັງ? ເພາະວ່າກີ້ນີ້ນີ້ມັນໄດ້ອັນຂະໜາດ 3x4 ແລ້ວ ຄືບໍ່ເຮັດໄປເລີຍ. ຄືເຮົາອັນບໍ່ເຮັດໄປເລີຍ ຍ້ອນວ່າເຮົາຢາກຈະໄດ້ຮູບໃຫຍ່ໄວ້ຮູບໜຶ່ງ ເພື່ອທີ່ຈະເອົາໄວ້ໃຊ້ໃນຕໍ່ໜ້າຫັ້ນນະ. ໂອເຄ ຂະຫຍາຍໃຫຍ່ພໍສົມຄວນລະເນາະ. ໂອເຄ ຂະຫຍາຍໂຕໂມເດວຂອງເຮົານີ້ໃສ່ສ່ຳໃດສ່ຳໜຶ່ງ ລະໃຫ້ເຮົາມາຕັດສ່ວນເກີນນີ້ອອກ ໂດຍທີ່ກົດອອລເຕີເນດໃນຄີບອດ ແລ້ວກະເອົາເມົາສ໌ມາຊີ້ລະຫວ່າງເລເຢີສອງເລເຢີນີ້ເນາະ. ມັນຈະມີກາລູກສອນລົງໄປ. ຫຼັງຈາກນັ້ນໃຫ້ເຮົາຄລິກເລີຍເນາະ, ຄລິກນີ້ມັນຈະເປັນການຕັດຂອບສ່ວນເກີນອອກໄປ ແລ້ວກໍປັບໃຫ້ມັນພໍເໝາະພໍດີ ໃຫ້ມັນຢູ່ລະຫວ່າງກາງ. ໂອເຄ ອັນນີ້ກໍຈັດໄປເນາະ, ຈັດ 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 ຈັດໄປ ເບື້ອງກາງບໍ່? ໂອເຄ ກາງລະ. ໂອເຄ ມັນກະຈະໄດ້ຮູບຂະໜາດສັດສ່ວນນີ້ແມ່ນສັດສ່ວນ 3x4 ເນາະ ຕອນນີ້ນີ້. ມັນຈະເປັນສັດສ່ວນ 3x4 ເນາະ, ແຕ່ວ່າຂະໜາດແທ້ມັນຈະບໍ່ແມ່ນ 3x4 ເນາະ. ເຮົາຢາກໄດ້ຮູບໃຫຍ່ເອົາໄວ້ຮູບໜຶ່ງ ກະຄລິກເລເຢີລຸ່ມ ແລະ ເທິງນີ້ເນາະ ທີ່ມັນປົກກັນຢູ່ນີ້ນະ. ຄລິກເລືອກສອງອັນ ໂດຍກົດຄອນໂທຣໃນຄີບອດ ແລ້ວກະຄອນໂທຣ E ໃຫ້ມັນລວມເປັນເລເຢີດຽວກັນເນາະ. ໂອເຄ ມັນກະຈະໄດ້ຮູບພາບຂອງເຮົາຕິດກັບພື້ນຫຼັງໄວ້ແລ້ວເນາະ. ກະຄລິກລົງມາ ກັອບປີ້ໄວ້ເນາະ, ລາກລົງມາຢູ່ນີ້ເນາະ, ມັນຈະມີການິວຢູ່ນີ້ແຫຼະ ແລະ ມັນຈະກາຍເປັນກັອບປີ້ ຫຼືວ່າຄອນໂທຣ J ກະກັອບປີ້ໄດ້ຄືກັນ. ລະເຮົາປິດຕາເລເຢີໜຶ່ງນີ້ໄວ້, ເຮົາຈະໃຊ້ແຕ່ເລເຢີເທິງນີ້ເນາະ. ກະຄອນໂທຣ T ຢູ່ເລເຢີເທິງຄືເກົ່າ, ລະມາປັບໂຕນີ້ໃຫ້ເປັນ 3x4 ຄືເກົ່າເນາະ, ປັບເປັນ 3x4. ໂອເຄ ອັນນີ້ມັນເກີນມາ 0.1 ເລີຍ ຢ່າມັນເນາະ ມັນບໍ່ເປັນຫຍັງ. ກະອັນນີ້ເຮົາກະໄດ້ຂະໜາດ 3x4 ແລ້ວເນາະ ຕອນນີ້ ຮູບເຮົານີ້ນະ ເປັນ 3x4 ແລ້ວ ກະຈັດລຽງ ບາດນີ້ຈັດລຽງໃຫ້ມັນໄດ້ເປັນໜຶ່ງໂລ ສອງໂລ ກະແລ້ວແຕ່. ກະມາປະມານນີ້ເນາະ ກົດ Alternate ໃນຄີບອດ ແລ້ວກະລາກອອກມາເນາະ ເພື່ອເປັນການ copy ອີກໂຕໜຶ່ງ ຟຶບມາ ໂອເຄ ຫ່າງກັນປະມານຢູ່ 10 ພິກເຊວເນາະ ກະ copy ມາເນາະ. ທີ່ເຮົາບໍ່ຢາກຈະກັອບແຕ່ລະອັນແຕ່ລະອັນ ໃຫ້ມາຄລິກຢູ່ລຸ່ມເນາະ ຄລິກຢູ່ລຸ່ມມັນຈະເປັນເສັ້ນລາຍໆ ຄຸມທັງສາມອັນ ກະກັອບອອກມາບາດດຽວ. ຄຸມທັງໝົດເນາະ ຈັດໃຫ້ມາຢູ່ເຄິ່ງກາງ. ເຮົາຄຸມທັງໝົດແລ້ວ ເຮົາກະ copy ລົງມາບາດດຽວເລີຍເນາະ ເນີ້ຍ ຈະລົງມາໝົດ ນັ້ນ. ໂອເຄ ນີ້ກະໄດ້ໂລໜຶ່ງເນາະ ຜູ້ໃດຢາກເຮັດສອງໂລກະຄຸມບາດດຽວອີກຄືເກົ່າເນາະ. ໂອເຄ ໂດຍລວມກະປະມານນີ້ ເລເຢີເຮົາມັນອາດຈະແບບຫຼາຍຕາໄປໜ້ອຍໜຶ່ງເນາະ ມັນຫຼາຍ. ເຮົາຄລິກຈາກເລເຢີລຸ່ມສຸດນີ້ເນາະ ແລ້ວກໍກົດ Shift ໄວ້ ແລ້ວກໍມາຄລິກເລເຢີເທິງສຸດແບບນີ້ ແລ້ວກໍລາກເຂົ້າມາກຸ່ມນີ້ເນາະ ກຸ່ມໄວ້ ເອົາເຂົ້າກຸ່ມໄວ້ ມັນກໍຈະເຫັນແຕ່ກຸ່ມໜຶ່ງເນາະ ເປັນກຸ່ມທັງໝົດຂອງເລເຢີນີ້. ໂດຍລວມກໍປະມານນີ້ເນາະ ອັນນີ້ກໍຈະເປັນເບສິກທີ່ສຸດແລ້ວເນາະ ສຳລັບການເຮັດຮູບຕິດບັດ. ທີ່ຈິງນີ້ ເລື່ອງເຮັດຮູບຕິດບັດນີ້ແມ່ນເຮົາສາມາດເຮັດແອັກຊັນໄດ້ເນາະ ເວລາເຮົາເຮັດຮຽບຮ້ອຍແລ້ວ ເຮົາບໍ່ຕ້ອງມາດຶງຈັດລາກອີ່ຫຍັງແບບນີ້ດ້ວຍຕົວເອງ ເຮົາໃສ່ແອັກຊັນໃຫ້ມັນຈັດລຽງໃຫ້ເຮົາອັດຕະໂນມັດໄດ້ເນາະ. ແລ້ວກະໃນງານແທ້ນີ້ແມ່ນ ຖ້າຫາກວ່າເຮົາບໍ່ໄດ້ຖ່າຍອັນຈາກພື້ນຂຽວ ພື້ນຟ້ານີ້ນະ ເຮົາຕ້ອງໄດ້ຕັດຂອບນີ້ນະເນາະ ຂອບຂອງຕົວແບບໂມເດວເຮົານີ້ ໃຊ້ເພັນທູນຕັດ ມັນກໍຈະນຽນກວ່າ ແລ້ວກະບາງທີເນາະ ບາງທີອາດຈະບໍ່ໄດ້ໃສ່ສູດຢູ່ເນາະ ມີແຕ່ໜ້າ ເຮົາກໍສາມາດຕັດເອົາສະເພາະໜ້າໃສ່ສູດໄດ້ເນາະ. ອັນນີ້ສຳລັບບົດນີ້ນີ້ແມ່ນຈະເປັນພື້ນຖານເນາະ ແບບພື້ນຖານທີ່ສຸດແລ້ວແຫຼະ ໃຜທີ່ບໍ່ເຄີຍໃຊ້ Photoshop ມາກະເບິ່ງຄລິບນີ້ກໍໜ້າຈະເຮັດເປັນເນາະ. ໂອເຄ ເຮົາກະເຊບໄປເນາະ ກົດເຊບນີ້ແມ່ນ Control Shift S ເນາະ ຄື Save As ນັ້ນເອງ ກະເຊບເປັນ PSD ກ່ອນເນາະ ແລ້ວກະເຊບເປັນ JPEG ຕາມຫຼັງ. ໂອເຄ ໂອເຄ ອັນນີ້ກະເປັນຮູບເນາະ ທີ່ວ່າເຮົາເຮັດເມື່ອກີ້ນີ້ ຕິດບັດ. ໂອເຄ ໂດຍລວມກະຈະປະມານນີ້ເນາະ ອັນນີ້ເປັນເບສິກທີ່ສຸດແລ້ວ ແຕ່ວ່າໃຊ້ໄດ້ຢູ່ເນາະ ໃຊ້ໄດ້ຢູ່ ໃຊ້ໄດ້ຢູ່. ດຽວຕໍ່ໜ້າໄປຈຶ່ງຄ່ອຍລົງເລິກກວ່ານີ້ເນາະ ໂຕນີ້ຈະເປັນພຽງພື້ນຖານເບສິກເທົ່ານັ້ນ.